ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ມື້ທີ່ຖ່າຍຄລິບວິດີໂອນີ້ຢູ່ກໍຄືວັນອັງຄານ ວັນທີ 17 ເດືອນ 3 ທຸກຄົນ. ນ້ອງລີເອງຊິບັນທຶກຄລິບວິດີໂອນີ້ໄວ້ໃຫ້ລູກໃຫ້ຫຼານເບິ່ງໃນອະນາຄົດເນາະ ວ່າປາດ ສິ່ງນີ້ເຄີຍເກີດຂຶ້ນໃນຊີວິດຂອງເຮົາທຸກຄົນ. ຊຶ່ງນ້ອງລີເອງເຊື່ອວ່າພີ່ໆ FC ທີ່ຕິດຕາມນ້ອງລີເນາະ ຄືຊິຖ້າເບິ່ງຄລິບທີ່ນ້ອງລີເອງໄປລໍຕ້ອນຮັບໃນຫຼວງກັບພະລາຊິນີເນາະ ເພາະວ່າເພິ່ນມາຮອດລາວເຮົາກະວັນທີ 16 ຊ່ວງແລງໆເນາະທຸກຄົນເນາະ. ຊຶ່ງນ້ອງລີຫັ້ນນະຢາກໄປສຸດໆ ທຸກຄົນ ບອກເລີຍວ່າຢາກໄປເກັບພາບບັນຍາກາດ ຢາກໄປເຫັນ ຢາກໄປຖ່າຍມາໃຫ້ທຸກຄົນທີ່ຕິດຕາມເນາະ. ແຕ່ວ່ານ້ອງລີເອງໄປບໍ່ໄດ້ທຸກຄົນ ເນື່ອງຈາກວ່າລົດບໍ່ມີນ້ຳມັນເນາະ. ນະຕອນນີ້ ຖ້າຜູ້ໃດທີ່ຕິດຕາມຂ່າວຢູ່ທາງຝັ່ງລາວເຮົາເນາະ ກະຊິເຫັນຜ່ານຫູຜ່ານຕາກັນມາໄດ້ແລ້ວເນາະ ວ່ານ້ຳມັນຢູ່ທາງຝັ່ງລາວເຮົານີ້ຕອນນີ້ບໍ່ພໍເນາະທຸກຄົນເນາະ. ຊຶ່ງມື້ນີ້ເນາະ ວັນອັງຄານນີ້ນະ ນ້ອງລີເອງກະບໍ່ໄດ້ໄປຮຽນເນາະ ເນື່ອງຈາກວ່າລົດບໍ່ມີນ້ຳມັນ ແລ້ວເຮືອນຂອງນ້ອງລີຫ່າງຈາກບ່ອນໄປຮຽນນະ 18 ກິໂລເນາະທຸກຄົນເນາະ ກະເລີຍວ່າບໍ່ໄດ້ໄປເນາະມື້ນີ້. ແລ້ວມື້ເຊົ້ານີ້ເນາະ ນ້ອງລີເອງກະໄປຕໍ່ແຖວໃສ່ນ້ຳມັນ ບໍ່ໄດ້ເອີ້ນວ່າຕໍ່ແຖວດອກເນາະ ກະໄປຖ້າໃສ່ນ້ຳມັນ ປາກົດວ່າບໍ່ໄດ້ໃສ່ເນາະ ເນື່ອງຈາກວ່າຄົນເຮົາບໍ່ຕໍ່ແຖວເນາະທຸກຄົນເນາະ. ນ້ອງລີເອງພັດບໍ່ໄດ້ມັກຍາດຊີ້ນະ ກະເລີຍວ່າບໍ່ໄດ້ນ້ຳມັນມາມື້ເຊົ້ານີ້ເນາະ. ແລ້ວນະຕອນນີ້ເນາະ ນ້ອງລີເອງກະເລີຍວ່າຊິຊວນແມ່ວັນໃໝ່ເນາະ ອອກໄປໃສ່ອີກເທື່ອໜຶ່ງເນາະທຸກຄົນ. ຖ້າຫາກມື້ນີ້ບໍ່ໄດ້ ມື້ອື່ນນ້ອງລີເອງກະບໍ່ໄດ້ໄປຮຽນເນາະ ກະເລີຍວ່າມື້ນີ້ຊິເຮັດໃຫ້ໄດ້ເນາະທຸກຄົນເນາະ. ບໍ່ວ່າຊິເກີດອີ່ຫຍັງຂຶ້ນ ກະຊິໃຫ້ໄດ້ໃສ່ນ້ຳມັນເນາະທຸກຄົນເນາະ. ປາດ ນ້ອງລີເອງໄປຮຽນມື້ວັນຈັນເນາະ ມື້ວັນຈັນຫັ້ນນ້ອງລີເອງໄປຮຽນ ແລ້ວນ້ອງລີເອງວາງແຜນວ່າຊິໄປລໍຕ້ອນຮັບໃນຫຼວງກັບພະລາຊິນີເນາະ. ແຕ່ຖ້າຫາກນ້ອງລີເອງໄປ ນ້ຳມັນລົດພັດຊິມາບໍ່ຮອດເຮືອນ ກະເລີຍວ່າບໍ່ໄດ້ໄປທຸກຄົນ. ນ້ອງລີເອງພາດຂະໜາດເລີຍເນາະ ພາດຂະໜາດເລີຍທຸກຄົນ ຈຳເປັນອີ່ຫຼີເນາະ. ແລ້ວນ້ອງລີເອງຫວັງວ່ານ້ອງລີຊິໄດ້ໄປສົ່ງ ໄປເບິ່ງຂະບວນສົ່ງພະອົງເພິ່ນກັບໄທເນາະທຸກຄົນເນາະ ມື້ອື່ນເນາະ. ຄລິບວິດີໂອນີ້ກະຊິເຜີຍແຜ່ຄ່ຳແດ່ທຸກຄົນ ເພາະວ່າມື້ອື່ນນະ ນ້ອງລີເອງຊິເຜີຍແຜ່ຄລິບຂອງພະອົງເພິ່ນມາລາວເນາະທຸກຄົນເນາະ. ດຽວໄປເບິ່ງພາບບັນຍາກາດກັນທຸກຄົນ. ບອກເລີຍວ່າຄລິບວິດີໂອນີ້ ເຫດການນີ້ຊິເອົາໄວ້ໃຫ້ລູກໃຫ້ຫຼານເບິ່ງເນາະທຸກຄົນເນາະ. ປາດ ເປັນແບບນີ້ທຸກໆປ້ຳເລີຍເດີທຸກຄົນເດີ. ພາບທີ່ທຸກຄົນຊິເຫັນນະຕໍ່ໄປນີ້ນະ ເປັນທຸກປ້ຳທີ່ເປີດເນາະ. ຖ້າປ້ຳໃດເປີດແມ່ນຄືພາບທີ່ທຸກຄົນຊິເຫັນຕໍ່ໄປນີ້ແຫຼະເນາະ. ແຕ່ຖ້າປ້ຳໃດປິດກໍຄືບໍ່ມີຄົນເນາະ. ໄປເບິ່ງກັນທຸກຄົນ ຊິເປັນຈັ່ງໃດເນາະ. ນ້ອງລີເອງຊິໄດ້ນ້ຳມັນບໍ່ເນາະ. ໄປ. ການສັນຈອນກໍບໍ່ເປັນລະບົບລະບຽບເລີຍນະ. ບ່ອນເດີມມີປ້ຳລະແມ່ນເປັນໂລດນະ. ມື້ນີ້ມື້ທີສາມແລ້ວເນາະ ທີ່ເປັນແນວນີ້ນະ. ມື້ທີສາມແລ້ວເດ້. ໝົດທິດນີ້ແຫຼະ ຄັນແກ້ໄຂບັນຫາໄດ້ກໍໄດ້ ບໍ່ໄດ້ກໍຊິເປັນຫຍັງ. ໂອ້ ບໍ່ໄຫວກໍ ມັນເຮັດຕາມຂໍ້ຕົກລົງເຂົາເຈົ້າວ່າໃຫ້ມັນໄດ້ເປັນເງິນເດືອນ. ຄືຊິແມ່ນບໍ່ໄດ້ໃຊ້ເລີຍເນາະ ລົດຈັກອອກມານີ້ເນາະ. ໂອ້ ໄດ້ໃຊ້ແລ້ວບໍ່? ໄດ້ໃຊ້ແລ້ວຫວາ? ໂອ້ ເອົາໄປລຽນຄິວແລ້ວ. ຊິຍ່າງໄປເດີ. ປາດ ເບິ່ງຄົນມາຍຸ້ມໃສ່ນ້ຳມັນ. ຖ້າເປັນກາຊວນນະໄຄແດ່ ແຕ່ວ່າຖ້າເປັນແອັດຊັງນະບໍ່ໄດ້ໃສ່ເລີຍເນາະ. ມື້ຫວ່າງສັກປະມານຊ່ວງ 11 ໂມງນະ ນ້ອງລີເອງມາຖ້າໃສ່ນະ ຈົນຮອດບ່າຍ 3 ເນາະ ບໍ່ໄດ້ໃສ່ປານນີ້. ເບິ່ງແມ ປາດ ຕິໂຕ ໂອ້ ເພິ່ນໃຫ້ຕໍ່ຄິວລະ ໄດ້ລະຫວາ? ເຈົ້າໄດ້ໃສ່ລະຫວາ? ແລ້ວຕໍ່ຄິວເລີຍ. ໂອ້ ເປັນ 50,000 ນີ້ລະ. ໂອ້ ໃຫ້ຄົນລະ 50,000. ປ້າ ມື້ກີ້ນີ້ຄົນຫຼາຍກວ່ານີ້. ໂອ້ ເສຍດາຍລະ ເຫັນອອກໄດ້ກວ່າລົດ. ໂອ້ ເຈົ້າໄດ້ເທົ່າໃດ? 2-3 ລ້ານ. ລົດກະສ່ວນຫວາ? ໂອ້ ແອັດຊັງນີ້ນະ ອຶດແຮງເນາະ. ບໍ່ມີຮອດອັນນ້ຳມັນຊິໄປໂຮງຮຽນໄປວຽກນະນີ້ນະ. ປາຕິໂຕ ເຮົາຊິບໍ່ອັນນັ້ນຫວາ ຊິຕໍ່ຫວາ ຫຼືວ່າຊິໄປຮັບເດັກນ້ອຍກ່ອນ? ຕໍ່ ຕຸກພວກດຽວມາ. ເອົາລົດແຫຼະເດ້ ລົດແຫຼະໄປນີ້ນະ. ຕໍ່ຫວາ? ໂອ້ ອັນດ້ານນີ້ແມ່ນເປັນກະສ່ວນ ດ້ານນີ້ແມ່ນແອັດຊັງເນາະ. ໂອ້ ໄດ້ຕໍ່ຄິວເນາະ. ເຮົາພັດບໍ່ມີອັນນັ້ນ. ມື້ກີ້ນີ້ໃກ້ຊິຮອດນະ. ບໍ່ ເຂົາຫາກະເອົາມານີ້ ຕໍ່ຊື່ໆ ຕໍ່ກະບໍ່ໄດ້ມື້ກີ້ນີ້ນະ. ບໍ່ຕໍ່ດອກ. ຮະ? ວ່າບໍ່ຕໍ່ດອກ ຖ້າເບິ່ງ ຖ້າເບິ່ງມື້ນີ້ ອັນ ຄັນບໍ່ໄດ້ນຳມາເສິກແລ້ວ ມື້ອື່ນມັນຊິນອງມາແຕ່ເຊົ້າເບິ່ງ. ວ້າ ເບິ່ງຄົນ ເພິ່ນວ່າແນວໃດເກາະ? ຕຸກຊິໃສ່ແຕ່ມື້ນີ້ ມື້ອື່ນມັນໃສ່ແຕ່ລົດ. ນີ້ອ້າຍນີ້ນະ ອ້າຍນີ້ນະ ໄດ້ທັງລົດ ໄດ້ທັງກະຕຸກ. ເດີ ຕໍ່ຫວາ? ເອົາໄປຫວາ? ເອົາລົດນີ້ນະໄປຫວາ? ຫຼືວ່າຊິໄປຮັບເດັກນ້ອຍຫວາ? ອໍ ໂທ້ ເບິ່ງ ເບິ່ງ ມື້ກີ້ນີ້ມາຕໍ່ລະເນາະ ບໍ່ໄດ້ ກະເລີຍວ່າກັບໄປ ກັບມາອີກເທື່ອໜຶ່ງແມ່ນເພິ່ນລຽນຄິວກັນລະ. ມື້ກີ້ນີ້ຄົນຫຼາຍກວ່ານີ້ເນາະ ລະຄົນເມືອ ເພິ່ນເຊົາໃສ່ໜ້ອຍໜຶ່ງ ລະຄົນກັບ ລະເພິ່ນຈຶ່ງກັບມາໃສ່ອີກ. ປາໂທ້ ນີ້ຜູ້ນີ້ນະ ປາໂທ້ ເປັນແນວໃດ? ໂອ້ ໂຫດຮ້າຍ. ເກີດມາບໍ່ເຄີຍພໍ້ ເຄີຍພໍ້ ເຄີຍພໍ້ເທື່ອໜຶ່ງ ຕອນໂຄວິດ ແຕ່ກໍບໍ່ໄດ້ມາຕໍ່ຄິວແບບນີ້. ມີແຕ່ໄປຂໍຊື້ຢູ່ປ້ຳ ເພິ່ນບໍ່ໃຫ້ແອອັດເທົ່ານັ້ນໄດ້. ອັນນີ້ ແຕ່ວ່າອັນນີ້ຍຸກນີ້ມັນຂາດນ້ຳມັນ ຂາດນ້ຳມັນອັນນີ້ນະ. ແຕ່ກໍດົນໆຈຶ່ງພໍ້ເທື່ອໜຶ່ງດອກ 4-5 ປີ 10 ປີຈຶ່ງພໍ້ເທື່ອໜຶ່ງ. ເກີດສົງຄາມມາຈຶ່ງພໍ້ແບບນີ້. ຄັນບໍ່ເກີດສົງຄາມມັນກໍບໍ່ພໍ້. ເພິ່ນເອົາໃຫ້ຄົນລະ 50,000 ເນາະ ຄົນລະບໍ່ຮອດ 100 ບໍ່ຮອດ 100 ບາດ. ລິດປາຍ 50,000. ແມ່ນຫວາ? ລິດໜຶ່ງແມ່ນ 40 ສອງຖ້ຽວ ຖ້ຽວໜຶ່ງ. ປາຕິໂຕ ເດ ຊິໄດ້ໄປໂຮງຮຽນ. ລິດໜຶ່ງ 33. ຄົນໄປວຽກກໍບໍ່ໄດ້ໄປນີ້. ລິດ 32 33. ບໍ່ມີກະຕຸກເນາະ ຄັນມີກະຕຸກລະຊິໄປຕໍ່ ຊຳຊາ ອັນ ໄປຮັບເດັກນ້ອຍແລ້ວກໍມາແວ່ຫັ້ນນະ. ຊິເອົາລົດໄປຕໍ່ເທື່ອ. ໄປໄໝ? ໄປ. ປາດ ອັນນີ້ນະ ຂໍປັນນຳເພິ່ນກໍບໍ່ໄດ້ຫວາ. ໄປເອົາລົດໄປຕໍ່ເນາະ. ໄປ. ທີ່ຍອມມາຕໍ່ນີ້ຍ້ອນວ່າໄດ້ໄປໂຮງຮຽນທຸກຄົນ. ມື້ອື່ນນີ້ແມ່ນຕ້ອງໄດ້ໄປໂຮງຮຽນລະ ນ້ຳມັນລົດແມ່ນບໍ່ມີລະເນາະ ບໍ່ມີຈັກໜ້ອຍລະ. ຖ້າມີບ່ອນຮ້ານຂາຍກະຊິໄປຊື້ສ່ຳນັ້ນນີ້ນະ. ອັນນີ້ມັນບໍ່ມີ. ຮະ? ບໍ່ຕໍ່ຫວາ? ອໍ ທຸກໆປ້ຳ ຖ້າເປີ ປີດແມ່ນເປັນແນວນີ້ທົ່ວວຽງຈັນເລີຍນະ. ຢູ່ບ້ານເຮົາກໍເປັນຫວາ? ລ່ອງຊານກໍເປັນຫວາ? ເປັນ. ຢູ່ລ່ອງຊານກໍເປັນທຸກຄົນ ທົ່ວລາວນີ້ບໍ່ໄດ້ໃສ່ລົດ ອ້າຍອັນໃສ່ແວ່ນຕາຫັ້ນນະ ແຮ່ງມາກ່ອນເຮົາອີກ ເພິ່ນເອົາລົດຈັກມາຢືນຢູ່ຫັ້ນນະ. ຍາກເນາະ ຢ້ານປະ ໄປ ທີ່ນັ່ງກັນຢູ່ຄາເฟ่ຕົງນັ້ນ ຮອດໂມງໄປຮັບເຂົາ. ນີ້ ບໍ່ ຕໍ່ໃຫ້ຖ້າກໍບໍ່ໃສ່ເດ້ ຜູ້ນີ້ກໍມາພ້ອມກັນຫັ້ນແຫຼະ ລາວກໍບໍ່ໄດ້ໃສ່. ໃຫ້ຜູ້ລະໜ້ອຍ ໃຫ້ຜູ້ລະ 50 ພັນ. ໂອ້ ຢູ່ລ່ອງຊານ ຄັນເຂົາບໍ່ເອົາຖັງໄປສູ່ໄປຂາຍ ມັນບໍ່ໝົດ. ຢູ່ລ່ອງຊານມັນບໍ່ໄດ້ແພງເນາະ. ປາດຕິໂຕ ຫາກໍເຄີຍພໍ້ໄດ້ວ່າມາຕໍ່ຊື້ນ້ຳມັນຍ້ອນອຶດນີ້ນະ ສະອອນເນາະ. ຜູ້ໃດກໍຢາກໃສ່ໄປວຽກໄປງານເດ້. ໄດ້ເທົ່າໃດ? 50 ໃຫ້ຄົນລະ 50 ໃຫ້ຄົນລະ 50 ພັນ. ເບື້ອງລະ 25 ຄັນ ຊິເອົາດ້ານນັ້ນ 25 ຄັນ ດ້ານນີ້ 25 ຄັນ ລົດຈັກ ແລ້ວກະຊິປ່ຽນໃສ່ອັນກະຕຸກ. ບ້ານໂຫດຮ້າຍຂະໜາດເລີຍ. ຮະ? ບໍ່ຮູ້ເລີຍ. ຢ່າແຫຼະ ຢ່າແຫຼະ. ປ້າ ເບິ່ງພາບບັນຍາກາດ. ຕອນນີ້ແມ່ວັນໃໝ່ກຳລັງໄປຕໍ່ແຖວນຳເຂົາເຈົ້າເນາະ ເພາະວ່າຈຳເປັນແລ້ວນະ ເຮົາຕ້ອງໄດ້ຕໍ່ ເພາະວ່າຖ້າບໍ່ຕໍ່ກະບໍ່ມີນ້ຳມັນຊິໄປໂຮງຮຽນທຸກຄົນ ບໍ່ມີນ້ຳມັນທີ່ຊິຂີ່ໄປສົ່ງວັນໃໝ່ກັບແມນຢູໄປໂຮງຮຽນ ແລ້ວກະນ້ອງລີເອງກະບໍ່ມີນ້ຳມັນທີ່ຊິໄປໂຮງຮຽນ ຖ້າບໍ່ຕໍ່ຫັ້ນນະ ກໍເລີຍວ່າຈຳເປັນຕ້ອງໄດ້ມາຕໍ່ເນາະ. ນີ້ ປາດຕິໂທ ມາຕໍ່ຕັ້ງແຕ່ດົນໆເນາະ ຍັງບໍ່ຮອດຄິວເຮົາປານນີ້. ຕອນນີ້ໄດ້ແລ້ວເດີເນາະ ແມ່ວັນໃໝ່ໄດ້ໃສ່ນ້ຳມັນລະ ເຕັມຖັງໄດ້ 100,000 ເນາະ. ເຂົາເຈົ້າຍັງບໍ່ປິດ ບໍ່ ຍັງດົນຢູ່. ເຂົາເຈົ້າວ່າຖ້າໃຜມາຖ້ານະ ເຂົາເຈົ້າຊິໃສ່ໃຫ້ ຖ້ານ້ຳມັນບໍ່ໝົດກ່ອນໄດ໋. ປ້າ ໂຫດຮ້າຍ. ດຽວຖ້າເບິ່ງລົດຕໍ່ ລົດໃຫຍ່ຕໍ່ເດີ.